ບາຍດີ, ຂໍຕ້ອນຮັບເຂົ້າສູ່ການລາຍງານຂ່າວພະຍາກອນອາກາດ ທີ່ຫ້ອງຂ່າວກົມອຸຕຸນິຍົມ ແລະ ອຸທົກກະສາດ. ກົມອຸຕຸນິຍົມ ແລະ ອຸທົກກະສາດໄດ້ອອກແຈ້ງເຕືອນໄພພາຍຸໄຕ້ຝຸ່ນໄຄເມກິ ໃນລະຫວ່າງວັນທີ 6 ຫາວັນທີ 9 ພະຈິກ 2025. ໃນເວລາ 10:00 ຂອງວັນທີ 6 ພະຈິກ 2025 ພາຍຸໄຕ້ຝຸ່ນໄຄເມກິ ຫົວທີ 25 ປະຈຳປີ 2025 ມີຈຸດສູນກາງເສັ້ນຂະໜານທີ່ 13.2 ອົງສາເໜືອ ແລະ ເສັ້ນແຫວ່ງທີ່ 111.5 ອົງສາຕາເວັນອອກ, ກຳລັງເຄື່ອນທີ່ໄປທາງທິດຕາເວັນຕົກ ດ້ວຍຄວາມໄວ 30 ກິໂລແມັດຕໍ່ຊົ່ວໂມງ, ຄວາມໄວລົມໃກ້ຈຸດສູນກາງ 195 ກິໂລແມັດຕໍ່ຊົ່ວໂມງ. ຄາດວ່າໃນຕອນຄ່ຳມື້ນີ້ ວັນທີ 6 ພະຈິກ 2025 ພາຍຸຫົວນີ້ຈະເຄື່ອນທີ່ຜ່ານແຂວງກວາງງາຍ ພາກກາງຂອງ ສສ ຫວຽດນາມ, ຈາກນັ້ນຈະອ່ອນກຳລັງລົງກາຍເປັນລົມພາຍຸດີເປຊັນ, ຈະສືບຕໍ່ເຄື່ອນທີ່ຜ່ານບັນດາແຂວງພາກໃຕ້ຂອງປະເທດລາວ ເຊັ່ນ ແຂວງອັດຕະປື, ເຊກອງ ແລະ ຈຳປາສັກ ແລະ ຈະສືບຕໍ່ອ່ອນກຳລັງລົງຕື່ມອີກ ກາຍເປັນຄວາມກົດດັນຕ່ຳຂອງອາກາດຮ້ອນ ຈະປົກຄຸມຢູ່ພາກກາງ ແລະ ພາກໃຕ້ຂອງປະເທດລາວ. ຊຶ່ງພາຍຸຫົວນີ້ຈະສົ່ງຜົນກະທົບເຮັດໃຫ້ມີຝົນຕົກຟ້າຮ້ອງຟ້າເຫຼື້ອມ ໃນລະດັບຄ່ອຍຫາປານກາງຢູ່ໃນແຕ່ລະພາກ ແລະ ຈະມີຝົນຕົກໜັກຫາຕົກໜັກຫຼາຍຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງຢູ່ເກືອບທົ່ວໄປ ຢູ່ບັນດາແຂວງພາກກາງ ແລະ ພາກໃຕ້. ໃນໄລຍະຕອນຄ່ຳຂອງວັນທີ 6 ຫາວັນທີ 7 ພະຈິກ 2025 ຈະເຮັດໃຫ້ມີຝົນຕົກຟ້າຮ້ອງຟ້າເຫຼື້ອມ ໃນລະດັບຄ່ອຍຫາປານກາງຢູ່ທົ່ວໄປ ແລະ ຈະມີຝົນຕົກໜັກຫາຕົກໜັກຫຼາຍຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງຢູ່ເກືອບທົ່ວໄປ ຢູ່ບັນດາແຂວງພາກໃຕ້ ແລະ ພາກກາງ ເຊັ່ນ ແຂວງອັດຕະປື, ເຊກອງ, ຈຳປາສັກ, ສາລະວັນ, ຄຳມ່ວນ, ສະຫວັນນະເຂດ, ບໍລິຄຳໄຊ, ນະຄອນຫຼວງວຽງຈັນ ແລະ ໄຊຍະບູລີ. ໃນໄລຍະວັນທີ 8 ຫາວັນທີ 9 ພະຈິກ 2025 ຈະເຮັດໃຫ້ມີຝົນຕົກຟ້າຮ້ອງຟ້າເຫຼື້ອມ ໃນລະດັບຄ່ອຍທົ່ວໄປ ແລະ ຈະມີຝົນຕົກປານກາງຫາຕົກໜັກຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດຢູ່ເກືອບທົ່ວໄປ ຢູ່ບັນດາແຂວງພາກກາງ ແລະ ພາກເໜືອ ເຊັ່ນ ແຂວງຄຳມ່ວນ, ສະຫວັນນະເຂດ, ບໍລິຄຳໄຊ, ໄຊສົມບູນ, ນະຄອນຫຼວງວຽງຈັນ, ໄຊຍະບູລີ, ບໍ່ແກ້ວ, ຫຼວງນ້ຳທາ, ອຸດົມໄຊ, ຫຼວງພະບາງ, ຊຽງຂວາງ, ຜົ້ງສາລີ ແລະ ຫົວພັນ. ດັ່ງນັ້ນ, ຈຶ່ງຂໍແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງທ້ອງຖິ່ນ ແລະ ອົງການຈັດຕັ້ງທຸກພາກສ່ວນ, ໂດຍສະເພາະຢູ່ບັນດາແຂວງພາກກາງ ແລະ ພາກໃຕ້, ຈົ່ງມີສະຕິລະມັດລະວັງ ແລະ ກຽມພ້ອມຮັບມືຕໍ່ສະພາບຝົນຕົກໜັກຕິດຕໍ່ກັນຫຼາຍວັນ ແລະ ລົມແຮງ ທີ່ຈະເຮັດໃຫ້ເກີດມີດິນເຈື່ອນ, ນ້ຳຖ້ວມຍຶງ ແລະ ນ້ຳຖ້ວມອັ່ງໃນຕົວເມືອງ. ພ້ອມນີ້ກໍຂໍໃຫ້ຕິດຕາມຂ່າວພະຍາກອນອາກາດຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ. ຕໍ່ໄປເຮົາມາຕິດຕາມສະພາບອາກາດໂດຍລວມຂອງແຕ່ລະພາກມື້ນີ້ນຳກັນເລີຍ. ພາກເໜືອດ້ານຕາເວັນອອກ, ອາກາດເຢັນຫາໜາວເຢັນ, ພ້ອມມີໝອກບາງປົກຄຸມຢູ່ທົ່ວໄປໃນຕອນເຊົ້າ ແລະ ຈະມີລົມພັດແຮງຢູ່ບາງທ້ອງຖິ່ນ. ອຸນຫະພູມໃນລະຫວ່າງ 12 ຫາ 22 ອົງສາ. ພາກເໜືອດ້ານຕາເວັນຕົກ, ອາກາດເຢັນໃນຕອນເຊົ້າ ແລະ ຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ. ເນື້ອທີ່ການປົກຄຸມຂອງຝົນເທົ່າ 20 ສ່ວນຮ້ອຍຂອງພາກ. ອຸນຫະພູມໃນລະຫວ່າງ 18 ຫາ 31 ອົງສາ. ທີ່ນະຄອນຫຼວງວຽງຈັນ ມີເຝືອປົກຄຸມເປັນບາງສ່ວນ, ອາກາດເຢັນໃນຕອນເຊົ້າ ແລະ ຈະມີລົມພັດແຮງເປັນບາງໂອກາດ. ອຸນຫະພູມໃນລະຫວ່າງ 24 ຫາ 31 ອົງສາ. ພາກກາງ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມ ໃນລະດັບຄ່ອຍຫາປານກາງ ແລະ ຕົກໜັກ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ. ເນື້ອທີ່ການປົກຄຸມຂອງຝົນເທົ່າ 60 ສ່ວນຮ້ອຍຂອງພາກ. ອຸນຫະພູມໃນລະຫວ່າງ 17 ຫາ 32 ອົງສາ. ສຳລັບແຂວງໄຊສົມບູນ ຈະມີຝົນຕົກໃນລະດັບຄ່ອຍເປັນບາງໂອກາດ. ເນື້ອທີ່ການປົກຄຸມຂອງຝົນເທົ່າ 20 ສ່ວນຮ້ອຍຂອງພາກ. ອຸນຫະພູມໃນລະຫວ່າງ 15 ຫາ 30 ອົງສາ. ພາກໃຕ້ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມ ໃນລະດັບຄ່ອຍຫາປານກາງຢູ່ທົ່ວໄປ ແລະ ຈະມີຝົນຕົກໜັກຫາຕົກໜັກຫຼາຍ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ. ເນື້ອທີ່ການປົກຄຸມຂອງຝົນເທົ່າ 70 ສ່ວນຮ້ອຍຂອງພາກ. ອຸນຫະພູມໃນລະຫວ່າງ 17 ຫາ 33 ອົງສາ. ສຳລັບເຂດພູພຽງບໍລະເວນ ອາກາດເຢັນ, ພ້ອມຈະມີຝົນຕົກຟ້າຮ້ອງຟ້າເຫຼື້ອມ ໃນລະດັບຄ່ອຍຫາປານກາງ ແລະ ຕົກໜັກເປັນບາງໂອກາດ. ເນື້ອທີ່ການປົກຄຸມຂອງຝົນເທົ່າ 60 ສ່ວນຮ້ອຍຂອງພາກ. ອຸນຫະພູມໃນລະຫວ່າງ 15 ຫາ 27 ອົງສາ. ທ່ານຜູ້ຊົມທີ່ເຄົາລົບ, ມາຮອດນີ້ການລາຍງານຂ່າວພະຍາກອນອາກາດກໍໄດ້ໝົດເວລາລົງແລ້ວ. ທ່ານສາມາດຕິດຕາມຊົມໂດຍຜ່ານເຟສບຸກ ຫຼື ຢູທູບ ທີ່ຂຶ້ນຕາມໜ້າຈໍນີ້. ຂໍຂອບໃຈສຳລັບການຮັບຊົມຂ່າວພະຍາກອນອາກາດ, ແລ້ວພົບກັນໃໝ່ໃນມື້ອື່ນ. ສຳລັບມື້ນີ້ຂໍກ່າວຄຳວ່າ ສະບາຍດີ.